ຄັກໄດ້ບໍ່? ຄັກແລ້ວ. ເອົາລອງຢູ່ເນາະ. ອັນນີ້ເອົາໄວ້ປູນອນ ຫຼືວ່າປູ ໂດຍ ກິນເຂົ້າກິນນ້ຳເດີ ແລມໂບ້ເດີ. ໂດຍ. ເອົາລອງຢູ່. ພໍດີເລີຍເນາະ. ພໍດີແລ້ວ. ພໍດີ ໂອ້ ພໍດີເລີຍນອນນີ້. ນີ້ເນາະ ໂດຍ ນີ້ ຕຸ້ມເນາະ ກາງຄືນ. ໂດຍ ຍາມມັນໜາວ ໜາວຢູ່ບໍ່ຄືນນີ້? ໜາວບໍ່? ໜາວລະຄືນນີ້ ໜາວກໍອົດເອົາ ໜາວ. ໂອ້ ເປັນຫຍັງເນາະ. ບໍ່ເປັນຫຍັງ. ໄດ້ຢູ່ດອກພີ່ນ້ອງເອີຍ. ນີ້ທາງບ່າວຈັນເອົາເສື້ອບ່າວຈັນມາໃຫ້ ນີ້ພີ່ນ້ອງເອີຍ ເປັນເສື້ອສີຊົມພູອ່ອງຕອງ ແຕ່ວ່າປະໄວ້ໃນຫຼັງລົດ ໂດຍ ຝົນຖືກປຽກ ພີ່ນ້ອງເອີຍເນາະ. ໃຫ້ແລມໂບ້ ໂດຍ ຕາກເອົາເລີຍ ແລມໂບ້ເດີ. ໂດຍ. ລອງໃສ່ເບິ່ງ ຄືຊິພໍດີຢູ່ເຈົ້າເນາະ. ໂອ້ ພໍດີແລ້ວ ພໍດີແລ້ວ. ອັນນີ້ເປັນເສື້ອຂອງ ໂດຍ ບ່າວຈັນເອງໂຕນີ້. ໂດຍ ເອົາໃຫ້ເຈົ້າໂຕນີ້ ມຸງກົກຂາມັນ. ອັນນັ້ນ ແລ້ວກໍອັນນັ້ນ ເຈັບເດີ ເຈັບເດີ. ອາກາດຈອດກ່ອນຫ້ຳ. ອຶບ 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 ອຶບ. ໂອເຄ ຂອບໃຈນີ້ກວ່າເຮີ້ຍ ໄດ້ໝອນໃໝ່ກໍຂອບໃຈເພິ່ນແດ່. ຂອບໃຈ ກໍ ຂອບໃຈ ກໍ ຂອບໃຈເດີ ຊັ້ນ. ຂອບໃຈເດີ ວ່າ ຂອບໃຈທີ່ເອົາໝອນມາໃຫ້ເດີ. ເວົ້າຢູ່. ຂອບໃຈເອົາໝອນມາໃຫ້ເດີ. ກໍສະບາຍດີ. ສະບາຍດີ ສະບາຍດີ. ບາຍບາຍ ຊັ້ນ ບາຍບາຍ. ເຮັດເປັນບໍ່? ສູ້ໆ ເຮັດສອງນິ້ວ. ໂອ້. ປ້າໂທ້ເນາະ ກະເຕົາລຶອີ່ຫຼີມື້ນີ້ພີ່ນ້ອງເອີຍເນາະ. Very hot, very hot ຮ້ອນແຮງເນາະ. ເຫື່ອໄຫຼໄຄຍ້ອຍພີ່ນ້ອງເອີຍ. ຜູ້ໃດທີ່ມາຫຼິ້ນບຸນຫຼິ້ນສິນ ແນະນຳໃຫ້ມາຕອນຄ່ຳໆແດ່ເດີເນາະ ຢ້ານເປັນລົມເປັນແລ້ງພີ່ນ້ອງເອີຍ. ເນາະ ຕັດພາບບັນຍາກາດມາທາງພີ້ ທາງບ່າວຈັນກະຍັງຢູ່ທີ່ໂຮງແພດໂຮງໝໍຄືເກົ່າພີ່ນ້ອງເນາະ. ພາບຂ້າງຫຼັງຂອງບ່າວຈັນນີ້ກະຊິເປັນໂຮງແພດໂຮງໝໍເນາະ ຕຶກພາຍໃນສອງ ພາຍໃນໜຶ່ງພີ່ນ້ອງເອີຍ. ຕອນນີ້ເນາະ ຮ້ອນ ບັນຍາກາດຕອນບ່າຍ 2 3 ໂມງກວ່າໆເນາະ. ໂອ້ ພີ່ນ້ອງເອີຍ ກະເຕົາລຶ. ເນາະ ພີ່ນ້ອງ ທາງບ່າວຈັນກະອອກມາແຕ່ຮ້ານສັບພະສິນຄ້າເມື່ອກີ້ນີ້ພີ່ນ້ອງເອີຍເນາະ ຮ້ານຄ້າຮ້ານຂາຍ ຊື້ເຄື່ອງທີ່ຈຳເປັນເນາະ ສະເພາະແລມໂບ້ແດ່ ແລ້ວກະສະເພາະແມ່ນ້ອງວິແດ່ວ່າຊັ້ນຊະພີ່ນ້ອງເອີຍເນາະ. ກະກ່ອນອື່ນ ກ່ອນຊິເຂົ້າເບິ່ງເຂົ້າຊົມຄລິບນີ້ ທາງບ່າວຈັນກະກາບທັກທາຍເດີເນາະ ທັກທາຍສະບາຍດີ ສະບາຍດີພໍ່ແມ່ພີ່ນ້ອງ ສະບາຍດີໝູ່ເພື່ອນກັນເບິດສູ່ຄູ່ສູ່ຄົນຄືເກົ່າເນາະ ພີ່ນ້ອງເນາະ. ເອົາ ເປີດພາບມາພໍ້ກັບໜ້າແຫຼ້ໆບ່າວຈັນອີກແລ້ວພີ່ນ້ອງເອີຍເນາະ. ກະຫຼາຍຄູ່ຫຼາຍຄົນຢູ່ ທາງໂຮງແພດໂຮງໝໍກະ FC ຫຼາຍໆ ພີ່ນ້ອງເອີຍ ເພິ່ນພາຍາດຕິພີ່ນ້ອງມາເຂົ້າໂຮງໝໍ ເຫັນຕົວຈິງແລ້ວວ່າຊັ້ນພີ່ນ້ອງເອີຍເນາະ. ກະບໍ່ຄືໃນຮູບເນາະວ່າຊັ້ນພີ່ນ້ອງເອີຍ ໂຕນ້ອຍໆ ເຕ້ຍໆ ເດ່ໆ ດຳໆ. ອັນນີ້ກະໃສ່ຟິວເຕີເກີນຈິງແດ່ໜ້ອຍໜຶ່ງ ເຮົາເບິ່ງໃນມຸມກ້ອງອາດຈະເຫັນໂຕໃຫຍ່ໂຕສູງເດ້ພີ່ນ້ອງເອີຍ ແຕ່ວ່າ 168 ບ່າວຈັນກະໄດ້ເນາະ ບໍ່ສູງບໍ່ຕ່ຳເນາະ 67 68 ນີ້ແຫຼະ 168 ເນາະ ກະຖືວ່າ ຈັກຊິວ່າຢູ່ໃນຂັ້ນເກນທີ່ວ່າເຕ້ຍຫັ້ນແຫຼະວ່າຊັ້ນຊະພີ່ນ້ອງເອີຍ ໂຕນ້ອຍໆເນາະ. ກະບໍ່ໃຫຍ່ບໍ່ສູງພີ່ນ້ອງເອີຍ ແມ່ບັງຄັບໃຫ້ອອກນົມແຕ່ນ້ອຍເກີນໄປແດ່. ເນາະ ພີ່ນ້ອງເນາະ ກະນີ້ແຫຼະ ມື້ນີ້ທາງບ່າວຈັນຊື້ໂຕນີ້ມາພີ່ນ້ອງເອີຍເນາະ ແລ້ວກະກັບຜ້າຫົ່ມ ເສື່ອນອນເນາະ ແລ້ວກະອັນນີ້ຊິເປັນໝອນພີ່ນ້ອງເອີຍເນາະ ເພາະວ່າເຫັນທາງບ່າວແລມໂບ້ເພິ່ນວ່ານອນຢູ່ຂີ້ດິນເມື່ອຄືນນີ້ເນາະ ນອນຢູ່ດິນເລີຍວ່າຊັ້ນ ບໍ່ມີແນວໝູນ ບໍ່ມີແນວຮອງ. ຫຼັກໆແລ້ວພີ່ນ້ອງເອີຍເນາະ ກະຕ້ອງໃຫ້ກຳລັງໃຈຜູ້ທີ່ເບິ່ງທີ່ແຍງໄດ້ ສຳຄັນໃນໂຕນີ້ກະໄດ້ເນາະ. ແມ່ນຢູ່ວ່າຜູ້ເຈັບຜູ້ປ່ວຍມາກ່ອນກະເນາະ ແຕ່ວ່າຖ້າຜູ້ເບິ່ງຜູ້ແຍງສຸຂະພາບບໍ່ດີນີ້ກະຍາກເດ້ພີ່ນ້ອງເອີຍ ຜູ້ເຊັດຂີ້ເຊັດຍ່ຽວເນາະ. ເອົ້າ ຈັ່ງໃດກະໃຫ້ກຳລັງໃຈທາງແລມໂບ້ເດີພີ່ນ້ອງເດີເນາະ. ມື້ນີ້ທາງບ່າວຈັນກະໄດ້ຊື້ຜ້າຫົ່ມ ເສື່ອນອນກັບໝອນມາໃຫ້ແລມໂບ້ຢ່າງລະຊຸດ ແລ້ວກະຊື້ໝອນຮອງຂາກັບໝອນໝູນໃຫ້ທາງແມ່ນ້ອງວິເພິ່ນນຳພີ່ນ້ອງເອີຍ ເພາະວ່າ ລາວນອນຍັງບໍ່ເຫັນມີໝອນເລີຍວ່າຊັ້ນຊະເນາະ. ດຽວບ່າວຈັນກະຊິເຂົ້າໄປມອບໃຫ້ເພິ່ນກ່ອນພີ່ນ້ອງເອີຍ ແນວຕະມຸຕະມິເລີຍ ຊື້ມາໃຫ້ມື້ນີ້ເນາະ. ເອົາ ຈັ່ງໃດກະເຂົ້າໄປເບິ່ງໄປຊົມລ່າສຸດອີກກ່ອນພີ່ນ້ອງເອີຍເນາະ. ທາງແມ່ນ້ອງວິເພິ່ນຊິແມ່ນອາການກະຊິຄ້າຍໆແບບວ່າ ຈັກຊິບອກແນວໃດພີ່ນ້ອງເອີຍເນາະ. ແລກໆທີ່ເຂົ້າໂຮງບານຢູ່ຄລີນິກລາວຫວຽດພຸ້ນນັ້ນ ອາການຂອງລາວແບບຍິ້ມແຍ້ມແຈ່ມໃສເນາະ ບໍ່ເສົ້າບໍ່ໝອງ ແຕ່ວ່າມາຢູ່ນີ້ ລະແມ່ນ້ອງວິເພິ່ນແບບວ່າເປັນໄຂ້ ເປັນໄຂ້ ຖືຄີງໄຂ້ນຳ ເພາະວ່າເຈັບເຂົ່າຂ້າງຂວານີ້ພີ່ນ້ອງເອີຍເນາະ ມັນລະບົມ. ແຕ່ວ່າມື້ນີ້ຢາກແບບລົງແລ້ວເນາະ ບໍ່ຮູ້ວ່າອີ່ຫຍັງເພິ່ນເອີ້ນໝາກກະບ້າບໍ່ພີ່ເນາະ ຫົວເຂົ່ານີ້ນະເນາະ ມັນຊິແຕກບໍ່ພີ່ນ້ອງ ຫຼືວ່າຈັ່ງໃດ ເພາະວ່າການບຳບັດຂອງແພດຂອງໝໍເພິ່ນດຶງຫັ້ນນະເນາະ ດຶງແລ້ວກໍນວດ ຊຶ່ງມັນຄົດງໍມາຫຼາຍປີແລ້ວ ຈະເຮັດໃຫ້ເຂົ່າມັນພິກບໍ່ ຫຼືວ່າຈັ່ງໃດພີ່ນ້ອງເອີຍເນາະ. ມີຫຼາຍຢູ່ຄອມເມັນວ່າ ຢາກໃຫ້ທາງບ່າວຈັນນີ້ບອກແພດບອກໝໍເພິ່ນເອັກຊະເຣເບິ່ງແດ່ ຫົວເຂົ່າລາວມັນແຕກບໍ່ ຫຼືວ່າສ່ວນໃດທີ່ມັນຊິກຂາດຫັ້ນນະພີ່ນ້ອງເອີຍ. ກະເອົາ ເບິ່ງໆກັນໄປກ່ອນເນາະພີ່ນ້ອງເນາະ ບໍ່ຟ້າວຕັດສິນໃຈວ່າຊັ້ນຊະພີ່ນ້ອງເອີຍ. ຈັ່ງໃດກະໃຫ້ກຳລັງແຮງໃຈເນາະ ທາງແມ່ນ້ອງວິເພິ່ນເນາະ. ກະທີ່ວ່າພວກເຮົານຳສົ່ງເພິ່ນມາເຂົ້າໂຮງແພດໂຮງໝໍນີ້ ກະບໍ່ໄດ້ຫວັງວ່າຢາກໃຫ້ລາວລຸກຂຶ້ນມາຍ່າງໄດ້ດອກພີ່ນ້ອງເອີຍເນາະ ພຽງແຄ່ຢາກໃຫ້ລາວຊ່ອຍເຫຼືອຕົວເອງໄດ້ແດ່ວ່າຊັ້ນຊະເນາະ. ຢ່າງໜ້ອຍກະນັ່ງກະເທີບກະທາດເຂົ້າຫ້ອງນົງຫ້ອງນ້ຳເອງໄດ້ ຊ່ອຍເຫຼືອຕົວເອງໄດ້ວ່າຊັ້ນຊະ ເພາະວ່າລາວນອນຄົດງໍມາຫຼາຍປີເນາະ ກະຊິໃຫ້ພາບຄືນເປັນປົກກະຕິນີ້ກະອາດຈະບໍ່ໄດ້ວ່າຊັ້ນຊະພີ່ນ້ອງເອີຍ. ເອົາເນາະ ຈັ່ງໃດກະຕິດຕາມເບິ່ງຊົມເນາະ ເບິ່ງນຳງົບຫັ້ນແຫຼະພີ່ນ້ອງເອີຍ. ຄຳຊິຢູ່ດົນຢູ່ນານກະຢູ່ກັບງົບປະມານໃນການຮັກສາເນາະພີ່ນ້ອງເນາະ. ກະນີ້ກະທາງບ່າວຈັນກະເອົາເປັນເງິນຂອງທາງເອື້ອຍໃຈດີເພິ່ນຄືເກົ່າເນາະ ເອື້ອຍໂມນິກາພີ່ນ້ອງເອີຍເນາະ ເອື້ອຍໂມນິກາ ສຸລິນະວົງ ພີ່ນ້ອງເອີຍເນາະ. ຖ້າບ່າວຈັນອ່ານຊື່ເພິ່ນຜິດກະກາບຂໍໂທດຂໍອະໄພເດີເນາະ ອ່ານພາສາອັງກິດພີ່ນ້ອງເອີຍ. ເອື້ອຍເພິ່ນກະເປັນຄົນລາວເຮົານີ້ແຫຼະວ່າຊັ້ນ ແຕ່ວ່າເພິ່ນຈະຢູ່ຝັ່ງຕ່າງປະເທດເນາະ. ດຽວທາງບ່າວຈັນກະຮູ້ສຶກວ່າຕິດເສື້ອບ່າວຈັນມາຢູ່ພີ່ນ້ອງເອີຍ ໂຕໜຶ່ງ ດຽວຊິເອົາໃຫ້ແລມໂບ້ເພິ່ນໄວ້ປ່ຽນເນາະ ເພາະວ່າເຫື່ອໄຫຼໄຄຍ້ອຍມັນຢູ່ໂຮງແພດໂຮງໝໍແດ່ ກະຊິໃຫ້ລາວຈັກໂຕໜຶ່ງນຳພີ່ນ້ອງເອີຍເນາະ. ອັນນັ້ນເປັນເງິນຂອງບ່າວຈັນເອງເດີ ໂຕນີ້ງົບໃນການຊື້ນີ້ 300,000 ກີບພີ່ນ້ອງເອີຍເນາະ ເປັນເສື້ອເປັນໝອນ. ກໍຕ້ອງຂໍຂອບມົກຂອບໃຈທາງເອື້ອຍໃຫຍ່ໃຈດີຫຼາຍໆເດີພີ່ນ້ອງ ໃຫ້ຢູ່ດີມີແຮງເດີເອື້ອຍເດີ ເອື້ອຍໂມນິກາເນາະ ພີ່ນ້ອງເນາະ. ກະສາທຸໃຫ້ເນາະ ໃຫ້ໄດ້ບຸນໄດ້ກຸສົນນຳກັນ ຜູ້ເບິ່ງຜູ້ຊົມກໍຄືກັນເດີພີ່ນ້ອງເດີ ບໍ່ໄດ້ຊ່ອຍເປັນປັດໄຈ ຊ່ອຍໄລ້ ຊ່ອຍແຊ ຊ່ອຍຄອມເມັນ ຊ່ອຍເບິ່ງຊ່ອຍຊົມ ບ່າວຈັນກະສ່ຳເຮັດບຸນນຳກັນຄືກັນເນາະ ພີ່ນ້ອງເນາະ. ຂໍໃຫ້ໄດ້ບຸນໄດ້ກຸສົນນຳກັນເດີເນາະ. ບຸນນີ້ກະບໍ່ຈຳເປັນຕ້ອງໄປເຮັດຢູ່ວັດບໍ່ ຫຼືວ່າແຈກທາງອື່ນເນາະ ມອບສິ່ງມອບຂອງ ມອບເລືອດມອບຢາງໃຫ້ຄົນຄົນໜຶ່ງທີ່ໃກ້ຈະສິ້ນລົມຫາຍໃຈ ໃຫ້ຟື້ນຂຶ້ນມາເນາະ ສູ້ກັບໂລກ ໃຫ້ຢູ່ໃນໂລກອີກນີ້ກໍຖືວ່າໄດ້ກຸສົນຄືກັນພີ່ນ້ອງເອີຍເນາະ. ຈັ່ງໃດກໍຕິດຕາມເບິ່ງຊົມໄປເນາະ ດຽວບ່າວຈັນກໍຊິເອົານີ້ໄປມອບໃຫ້ເພິ່ນກ່ອນ ໄປເບິ່ງໄປຊົມນຳກັນອີກລອບໜຶ່ງໄປເນາະ. ເນາະ ໂອ້ຍ ຕັດພາບມາທາງພີ້ກະທາງແລມໂບ້ເພິ່ນກໍຄືຊິເມື່ອຍບໍ່ເວົ້າແຫຼະພີ່ນ້ອງເອີຍເນາະ. ເພາະວ່າເບິ່ງເອື້ອຍບໍ່ໄດ້ຢຸດໄດ້ສ່ວນພີ່ນ້ອງເອີຍເນາະ. ທາງແລມໂບ້ກໍຫຼາຍເນາະ ມາເບິ່ງກ່ອນ ເບິ່ງກ້ອງໃຫ້ຂ້ອຍແດ່ເດີ ທາງນັ້ນເດີ. ເອົາເນາະ ເອົາ ສະບາຍດີພີ່ນ້ອງແດ່ ແລມໂບ້. ສະບາຍດີ ສະບາຍດີເນາະ. ເຈົ້າເວົ້າມື້ຄືນນີ້ຄືວ່ານອນຢູ່ຂີ້ດິນເລີຍບໍ່? ບໍ່ໄດ້ມີເສື່ອມີໝອນບໍ່? ບໍ່ມີເລີຍ. ໂອ້ ພີ່ນ້ອງເອີຍເນາະ ນອນຢູ່ນຳຕາມໂຕະຕາມຕັ່ງເລີຍລາວວ່າ ພີ່ນ້ອງເອີຍ ບໍ່ໄດ້ມີເສື່ອມີໝອນຮອງເລີຍເນາະ. ມື້ນີ້ທາງບ່າວຈັນກະເອົາງົບຂອງເອື້ອຍໂມນິກາເພິ່ນ ພີ່ນ້ອງເອີຍເນາະ ໂມນິກາເພິ່ນນີ້ແຫຼະ ຊື້ເບິດໄປ 300,000 ກີບ ມື້ກີ້ນີ້ ພີ່ນ້ອງເອີຍ ຊື້ເປັນພວກເສື່ອ ນີ້ ແລມໂບ້. ໂດຍ. ນີ້ ເອົາບໍ່ ປູ ປູນັ່ງເບິ່ງຢູ່ ເບິ່ງ ລອງຢູ່. ໂອ້ ຄັກແລ້ວນີ້. ຄັກເລີຍບໍ່? ຄັກແລ້ວ. ເອົາລອງຢູ່ເນາະ. ອັນນີ້ເອົາໄວ້ປູນອນ ຫຼືວ່າປູ ໂດຍ ກິນເຂົ້າກິນນ້ຳເດີ ແລມໂບ້ເດີ. ໂດຍ. ເອົາ ລອງເບິ່ງຢູ່. ພໍດີເລີຍເນາະ. ພໍດີລະ. ພໍດີ ໂອ້ ພໍດີເລີຍນອນນີ້. ພີ່ນ້ອງເອີຍເນາະ ປຸບປັບໂລດທາງນີ້ກໍໄດ້. ເອົາ ລຸກກ່ອນ ລຸກກ່ອນເນາະ. ໂດຍ. ອັນນີ້ເປັນຜ້າຫົ່ມ ໂດຍ ເດີ. ນີ້ຜ້າຫົ່ມໄວ້ ແບບວ່າຕຸ້ມພໍຄາຍ ມັນໄຄຢູ່ດອກ ຍາມຮ້ອນຢູ່ຍາມນີ້ເນາະ. ໂດຍ. ນີ້ ຕຸ້ມເນາະ ກາງຄືນ. ໂດຍ. ຍາມມັນໜາວ ໜາວຢູ່ບໍ່ຄືນນີ້ ໜາວບໍ່? ໜາວລະຄືນນີ້ ໜາວກໍອົດເອົາ ໜາວ. ບໍ່ເປັນຫຍັງເນາະ. ບໍ່ເປັນຫຍັງ. ໄດ້ຢູ່ດອກພີ່ນ້ອງເອີຍ. ອັນນີ້ເປັນຜ້ານຸ່ມໆເລີຍເນາະ ຂະໜາດຍ່ອມເຍົາໜ້ອຍໜຶ່ງພີ່ນ້ອງເອີຍ ກໍບໍ່ແພງເນາະ 60-70 ພັນນະ ແຜ່ນອັນໜຶ່ງ. ອັນນີ້ເອົາໄວ້ຕຸ້ມຍາມຮ້ອນຕອນແລງເດີ ອັນ ໂດຍ ບ່າວແລມໂບ້ເດີ. ໂດຍ. ເອົາ ນີ້ເກັບໄວ້ເນາະ. ໂດຍ. ມື້ໃດເຈົ້າອັນຕື່ນມາແລ້ວ ອັນເກັບຜ້າຫົ່ມຜ້າແພແລ້ວເອົາໄວ້ນີ້. ໂດຍ. ພັບໄວ້ ນີ້ ແລ້ວກໍຮີດໄວ້ເດີ. ນີ້ ນີ້ ນີ້ເນາະ ເວລາເຈົ້າຢານອນແລ້ວກໍພັບໄວ້ແບບນີ້ເລີຍ. ໂດຍ. ເນາະ ເອົາ ມອບໃຫ້ເນາະ. ໂດຍ. ແລ້ວກໍໝອນ ນອນ ໂດຍ ແລງມາເນາະ ຫາໝ່ອງດີໆ ທຳເລດີໆ ແລ້ວກໍເອົາໝູນໝອນ ແລ້ວກໍເສື່ອນີ້ແຫຼະນອນເນາະ. ໂດຍ. ເອົາເນາະ ມອບໃຫ້ເຈົ້າ ກໍສຳຄັນໄດ໋ ຜູ້ທີ່ມາເຝົ້າມາແງນກໍໄດ້ ພີ່ນ້ອງເອີຍເນາະ. ຖ້າພັກຜ່ອນບໍ່ພຽງພໍ ນີ້ກໍເປັນປ່ວຍມາອີກ ກໍອັນ ໂອ້ຍ ຫຍຸ້ງຍາກອີກແຫຼະ ພີ່ນ້ອງເອີຍເນາະ. ອັນນີ້ອີກສອງໜ່ວຍນີ້ ທາງບ່າວຈັນຊິເອົາໄປໃຫ້ແມ່ນ້ອງວິເພິ່ນ. ໂດຍ. ຕົວນີ້ ນີ້ສີຊົມພູ ຊົມພູໂລດເນາະ ງາມໆ. ໝອນດຽວເອົາເຂົ້າໄປແລ້ວ ນອນ ນອນບໍ່ຕອນນີ້? ນອນ. ນອນແລ້ວ. ໂດຍ. ໂອ້ຍ ພີ່ນ້ອງເອີຍ ນອນຫຼາຍມື້ ບໍ່ໄດ້ເຫັນເພິ່ນໝູນໝອນວ່າຊັ້ນຊະເນາະ. ໂດຍ. ແລ້ວກໍນີ້ມີຄອມເມັນໜຶ່ງພີ່ນ້ອງເອີຍເນາະ ເພິ່ນວ່າ ໂອ້ ເສື້ອແລມໂບ້ມີຈັກໂຕວ່າຊັ້ນເນາະ. ມື້ນີ້ທາງບ່າວຈັນເອົາເສື້ອບ່າວຈັນມາໃຫ້ ນີ້ພີ່ນ້ອງເອີຍ ເປັນເສື້ອສີຊົມພູອ່ອງຕ່ອງ ແຕ່ວ່າປະໄວ້ໃນຫຼັງລົດ. ໂດຍ. ຝົນຖືກປຽກ ພີ່ນ້ອງເອີຍເນາະ. ໃຫ້ແລມໂບ້ ໂດຍ ຕາກເອົາເລີຍແລມໂບ້ເດີ. ໂດຍ. ລອງໃສ່ເບິ່ງ ຄືຊິພໍດີຢູ່ເຈົ້າເນາະ. ໂອ້ ພໍດີແລ້ວ ພໍດີແລ້ວ. ອັນນີ້ເປັນເສື້ອຂອງ ໂດຍ ບ່າວຈັນເອງໂຕນີ້. ໂດຍ. ເອົາໃຫ້ເຈົ້າໂຕໜຶ່ງເດີ. ໂດຍ. ຖ້າວ່າຊື້ນີ້ກໍປະມານ 250,000 ພຸ້ນແຫຼະ. ໂດຍ. ແຕ່ວ່າໃຫ້ເຈົ້າຊື່ໆເລີຍເນາະ. ໂດຍ. ຂອບໃຈຫຼາຍໆເດີ. ໂດຍ. ຕາກເອົາກ່ອນ ມັນຍັງປຽກ. ໂດຍ. ແກະອອກຈາກສົບເພິ່ນເມື່ອກີ້ນີ້. ໂດຍ. ເສື້ອໃໝ່ໆແລ້ວຍັງບໍ່ໄດ້ໃສ່ເລີຍໃດ໋. ໂດຍ. ເນາະ ເອົາໄວ້ ເອົາໄວ້ ເອົາໄວ້ໃຊ້. ເອົາ ເວລາເຈົ້າຕາກເສື້ອຕາກແພນີ້ ຕາກຢູ່ໃສ? ຕາກຢູ່ພຸ້ນ. ທາງຫຼັງພຸ້ນບໍ່? ໂດຍ ທາງຫຼັງ. ມັນບໍ່ມີຊາຍ ຄັນມີຊາຍສະບາຍ ມັດເລີຍ ຕາກເລີຍ. ເພິ່ນບໍ່ໃຫ້ຕາກດອກແຖວນີ້. ໂດຍ. ເພິ່ນຊິໃຫ້ຢູ່ທາງຫຼັງອັນຫ້ອງນ້ຳພຸ້ນ. ໂດຍ. ເນາະ ກະລອງເບິ່ງພີ່ນ້ອງເອີຍເນາະ ຈັກຊິໄດ້ຢູ່ຈັກມື້ແຫຼະ. ທາງແພດທາງໝໍເພິ່ນຄາດໄວ້ວ່າປະມານອີກ 4-5 ມື້ພຸ້ນ. ປາໂທ້ເນາະ. ໂດຍ. ເບິ່ງເງິນເບິ່ງຄຳນຳແດ່ເນາະ. ໂດຍ. ຖ້າວ່າງົບມັນບໍ່ພຽງບໍ່ພໍ ເຮົາກະຊິໄດ້ຂໍໂຕກັບກ່ອນເນາະ. ໂດຍ. ກະຕິດຕາມເບິ່ງ. ຢ່າງອື່ນ ສຸຂະພາບຮ່າງກາຍ ຕັບໄຕໄສ້ພຸງລາວນີ້ກໍຄືຊິບໍ່ມີບັນຫາເນາະ. ໂດຍ. ມີແຕ່ບັນຫາແຕ່ຫຼັກໆນີ້ກໍຄືໂຕ ຂານີ້ແຫຼະ ຂານີ້. ໂດຍ ຫຼັກໆ ຂານີ້ແຫຼະ ມັນເຈັບເນາະ. ໂດຍ ດູລາວເຈັບ ລາວໄຫ້ ລາວບາຍນີ້ແຫຼະເຈັບ. ມີແຕ່ຄ່ອຍເຮັດເນາະ. ໂດຍ ຄ່ອຍ ກັບໃສ່ເລືອດລາວຫັ້ນພີ່ນ້ອງເອີຍ. ກໍຖົງທີສາມກຳລັງເດີນທາງມາ ກຳລັງໃສ່ເນາະ ກຳລັງຊິໃສ່ ໜ້າຊິເປັນຊ່ວງຄ່ຳ. ໂດຍ. ອີກຈັກໜ້ອຍ. ໂດຍ. ເພິ່ນຊິໃສ່ເລືອດໃຫ້ອີກຖົງໜຶ່ງ ໃຫ້ເປັນສາມຖົງບາດນີ້. ໂດຍ. ເນາະ ແລ້ວກະຫຼັງຈາກໃສ່ສາມຖົງນີ້ປຶບ ເພິ່ນຈະເວັ້ນມື້ກ່ອນບາດນີ້. ໂດຍ. ເພິ່ນຈະໃຫ້ຮ່າງກາຍຂອງລາວປັບປຸງໄປເອງກ່ອນ. ໂດຍ. ເນາະ ເພາະວ່າຊິໃສ່ເລືອດຫຼາຍນີ້ ຢ້ານເປັນໂລກພາວະອີ່ຫຍັງເພິ່ນເອີ້ນພີ່ນ້ອງ ພາວະອັ່ງເນາະ ເລືອດອັ່ງ. ໂດຍ. ມັນຕ້ອງບຳລຸງການກິນ. ໂດຍ. ໝາກໄມ້ ນົມ ໄຂ່ ແລ້ວກະພວກນີ້ແຫຼະພີ່ນ້ອງເອີຍເນາະ ແນວບຳລຸງເລືອດເນາະ. ໂດຍ. ເປັນພວກຕັບເນາະ ຕັບໄກ່ ຕັບໝູ ຕັບງົວຊີ້ ເວລາເຈົ້າໄປຊື້ ເຈົ້າເນັ້ນໂຕນີ້ເດີ. ໂດຍ. ເນັ້ນພວກຕັບພວກອັນນັ້ນມາໃຫ້ລາວ ເພາະວ່າຊິໄດ້ຟື້ນຟູເມັດເລືອດໃນຮ່າງກາຍ. ສຳຄັນເລີຍຄືຮ່າງກາຍຕົວເອງໄດ້ຜະລິດເອງ ມັນຈັ່ງຊິແຂງແຮງນະ. ໂດຍ. ເນາະ ອັນນີ້ເລືອດເຮົາເອົາໃສ່ນີ້ແຄ່ໃຫ້ເປັນທຶນເນາະ. ໂດຍ. ເວົ້າງ່າຍໆ ເງິນໃນກະເປົາເຈົ້າຊິເບິດນະ. ເນາະ ກໍເອົາ ເອົາຜູ້ອື່ນນຳມາໃສ່ຊີ້ນະເນາະ. ຫຼັກໆກໍເຮົານີ້ແຫຼະເຮັດວຽກເຮັດງານເອງເນາະ. ໂດຍ. ມັນຈັ່ງຊິຕໍ່ຍອດໄປຫັ້ນນະ ພີ່ນ້ອງເອີຍ. ໂດຍ. ເນາະ ແບບນັ້ນເດີ ແລມໂບ້ເດີ. ໄປຊັ້ນ ເຮົາເອົານີ້ເຂົ້າໄປໄວ້ໃນກ່ອນເນາະ. ໂດຍ. ເສື້ອຜ້າເຈົ້າເອົາໄວ້ໃນຖົງນີ້ເດີ. ໂດຍ. ເອົານີ້ໄປຕາກກ່ອນ ມັນປຽກ. ໂດຍ. ຕາກກ່ອນ. ດຽວເອົາໄວ້ນີ້ກ່ອນກໍໄດ້. ໂດຍ. ດຽວເອົາເຂົ້າໄປເບິ່ງເນາະ. ອັນນີ້ປະນີ້ກ່ອນກໍໄດ້. ອັນນີ້ດຽວເຈົ້າຍ່າງອອກມາ ໂດຍ ຫຼິ້ນຢູ່ນີ້ກໍໄດ້ບັດນີ້ເນາະ. ດຽວເຮົາເຂົ້າໄປຢ້ຽມລາວອີກກ່ອນ. ລາວຕື່ນ ລາວນອນບໍ່ພີ່ນ້ອງ? ລາວນອນບໍ່? ລ່າສຸດນອນວ່າຊັ້ນ. ອ້າຍເນາະ. ນີ້ເນາະ ໂອ້ຍ ຕື່ນແລ້ວ. ປ່ຽນເສື້ອອີກແລ້ວເນາະ. ໂດຍ. ໂອ້ ພີ່ນ້ອງ ປ່ຽນເສື້ອ. ມື້ນີ້ຖ່າຍໜັກສາມເທື່ອເລີຍ. ຖ່າຍໜັກສາມເທື່ອລະ. ສາມເທື່ອແລ້ວມື້ນີ້. ໂດຍ. ເສື້ອ ໂອ້ ລາວກິນແນວອັນຖ່າຍໄປຈັກຊະເນາະ. ໂດຍ. ເສື້ອກະ ເອົາສີຊົມພູໃຫ້ລາວ. ໂດຍ. ສີຂຽວໄວ້ໃຫ້ເຈົ້າ. ໂດຍ. ນີ້ແມ່ນ້ອງວີ ມາລະກາວ ນີ້ວ່າຈັນເອົາໝອນມາໃຫ້ ອັນເດລະກາວລະ. ເອົາ ກໍສະບາຍດີ ລະ ສະບາຍດີກ່ອນລະ. ສະບາຍດີ ສະບາຍດີ ໄປ ກໍ ກໍ ສະບາຍດີ ກໍໄປ ນົບມືເປັນບໍ່? ນົບມື ນົບມື ເມື່ອຍບໍ່? ກໍ ເມື່ອຍບໍ່? ບາດກາ ບາດກາ ເມື່ອຍ. ລາວເມື່ອຍມື້ນີ້ເນາະ. ເພິ່ນໜ້າຕາເພິ່ນກໍຍິ້ມແລ້ວ ພີ່ນ້ອງ ຍິ້ມໄດ້ແລ້ວເນາະ. ນີ້ເອື້ອຍເພິ່ນເອົາໝອນໃຫ້ເດີ ວ່າຈັນຊື້ໝອນມາໃຫ້ມື້ນີ້. ດຽວອັນນີ້ໝູນນີ້ລົງອີກກ່ອນ. ໂດຍ. ປຶບ ປຶບ ໃຫ້ລົງອີກ ລົງໄດ້ບໍ່? ອັນນີ້ເນາະ ທາງນີ້ ທາງນີ້ ປຶບ ປຶບ ພໍບໍ່? ພໍດີບໍ່? ພໍດີແລ້ວບໍ່? ຍັງໜ້ອຍດຽວ. ໜ້ອຍໜຶ່ງເນາະ. ໂດຍ. ເອີ ໄປທຳໄດ້ ຄືບາດນີ້ມີໝອນນອນເນາະ. ເອົາໝອນໂຕໜຶ່ງຫັ້ນມາໝູນຂາລາວ. ໂດຍ. ບໍ່ໃຫ້ຂາລາວໜີບເນາະ ມາຮອງຂ້າງທາງນັ້ນໄວ້ເດີ. ໂດຍ. ຮອງແບບພິງຂ້າງໄວ້ຊື່ໆ ບໍ່ຕ້ອງພິງແຮງ. ພິງໝ່ອງກົກຂານັ້ນ. ອັນນັ້ນ ແລ້ວກໍອັນນັ້ນ ເຈັບເດີ ເຈັບເດີ. ອາກາດຈອດກ່ອນຫ້ຳ. ອຶບ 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 ໂອເຄ ນີ້ເນາະ ມັນຈັ່ງບໍ່ກົດທັບ ມັນຈັ່ງອັນນັ້ນ ພີ່ນ້ອງເອີຍ. ເສຍລະ ໂອເຄຢູ່ບໍ່? ເຈັບບໍ່? ໄດ້ ກໍ ເຈັບບໍ່? ເຈັບບໍ່? ເຮັດໄປຊິ ເຈັບບໍ່? ໄອ້ຕົວ ຫຶ? ໄອ້ຕົວ ໄອ້ຕົວ ຕົວໄອ້ໜຶ່ງ. ເຈັບໜ້ອຍດຽວ ເຈັບໜ້ອຍໜຶ່ງ. ເນາະ ໄຄແລ້ວ ສ່ວນນັ້ນກໍເຊົາເດີ. ນີ້ເດ້ ມັນຢາກແວບເລີຍເດ້. ໂດຍ. ແວບແລ້ວເນາະ. ອັນມຸງ ອັນແຜເປື່ອຍນີ້ໄດ້ ບໍ່ໄດ້ເປື່ອຍບໍ່? ບໍ່ ບໍ່ໄດ້ເປື່ອຍເລີຍ. ເນາະ ແນວໃດ ດີແລ້ວ ດີແລ້ວ ມັນແວບເລີຍເດ້ພີ່ນ້ອງ. ໂດຍ. ປຶບ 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 ເອີຍ ມື້ນີ້ບໍ່ຄ່ອຍເຈັບປານໃດເນາະ. ໂດຍ. ແຕ່ເຂົາຈັບໜ້ອຍໜຶ່ງລາວກໍ ເຈັບເນາະ. ລາວໄດ້ໝອນງາມເດ້ ນີ້ເປັດ. ມັນຢາກມື່ນແດ່ ເພາະວ່າເປັນໝອນໃໝ່. ໂດຍ. ເນາະ ຊັ້ນລະວ່າ ພີ່ນ້ອງ ຄິດຮອດປ້າບໍ່? ຄິດຮອດເອື້ອຍບໍ່? ຫຶ? ຄິດຮອດເອື້ອຍ ຢາກໃຫ້ເອື້ອຍມາບໍ່? ບອກເອື້ອຍແດ່ ເອື້ອຍລາວເບິ່ງຄລິບຢູ່. ຄິດຮອດເອື້ອຍເດີ ບອກຢູ່ ຄິດຮອດເອື້ອຍເດີ. ໂອ້ຍ ລາວບໍ່ຄ່ອຍເວົ້າບາດນີ້ພີ່ນ້ອງເອີຍ. ແຕ່ຢູ່ນຳເອື້ອຍລາວເວົ້າເກັ່ງຢູ່ເນາະ ເພາະວ່າເອື້ອຍລາວພາລົມພາຄຸຍ ພາເວົ້າ. ເອົາລົງອີກໜ້ອຍໜຶ່ງ ພໍ ພໍ ພໍ. ມາແລ້ວ. ສັກໜ້ອຍເພິ່ນຊິໃສ່ເລືອດໃຫ້ອີກເດີເນາະ ເພິ່ນໃສ່ເລືອດອີກຖົງໜຶ່ງ ເປັນສາມຖົງບາດນີ້. ອັນບານໃຈເຮົາ ອັນບານໃຈເຈີຈູວິເຮົາ ວິຈາບັງ ແຈບັງ ຈາບັງເຮົາ. ຮ້ອນເນາະ ຮ້ອນກໍເຊັດເອົາເດີ ເອົາຜ້ານີ້ແຫຼະ ຜ້ານ້ອຍນີ້ໄປຊຸບນ້ຳແລ້ວມາເຊັດເອົາ. ໂດຍ ນີ້ຜ້ານະ ໃສ່ນ້ຳສອງເທື່ອນີ້. ເພິ່ນບໍ່ຫິວເຂົ້າອີກບໍ່? ຄັນເພິ່ນຫິວເຂົ້າແລ້ວໃຫ້ເພິ່ນກິນ. ແມ່ຈັດເອົາ ຈະໂດຍບໍ່? ຈັດເອົາ ແມ່ຈະປາຍຫຼວງ. ຢ່າລະ ຢ່າລະເນາະ. ຈ້າລະ. ເພິ່ນຈະບໍ່ຄ່ອຍເວົ້າມື້ນີ້. ໂດຍ. ຈະບໍ່ຄ່ອຍ ໂດຍ ແມ່ນ ເພິ່ນເປັນລອຍຫຼາຍປີແມ່. 5-6 ປີ ມີແຕ່ນອນຢູ່ຢ່າງດຽວ. ປາກບໍ່ໄດ້. ກັບ ໂດຍ ຂາດສານອາຫານ ຈ່ອຍ. ອັນນີ້ຫາກະມີນ້ຳມີນວນຂຶ້ນພີ່ນ້ອງ. ຂ້າເອົາຫືດເອົາຢາໃສ່ເພິ່ນ ແຕ່ກີ້ມີແຕ່ກະດູກເນາະ. ອັນນີ້ຖືວ່າເບັງຂຶ້ນຫຼາຍ. ໂດຍ. ແຕ່ວ່າລາວບໍ່ຄ່ອຍເວົ້າມື້ນີ້. ຂອບໃຈນີ້ກວ່າເຮີ້ຍ ໄດ້ໝອນໃໝ່ກໍຂອບໃຈເພິ່ນແດ່. ຂອບໃຈກໍ ໂອ້ ຂອບໃຈ. ກໍ ຂອບໃຈເດີ ຊັ້ນ. ຂອບໃຈເດີວ່າ. ຂອບໃຈເດີ. ຂອບໃຈທີ່ເອົາໝອນມາໃຫ້ເດີ. ເວົ້າຢູ່. ຂອບໃຈເອົາໝອນມາໃຫ້ໄດ້ເດີ. ໂອ້ຍເນາະ. ຂອບໃຈຫຼາຍໆໄປ. ຂອບໃຈຫຼາຍໆ. ຢູ່ດີມີແຮງເດີ. ຢູ່ດີມີແຮງເດີວ່າ. ຢູ່ດີມີແຮງເດີ. ເນາະ ເອົ້າ ເອື້ອຍໃຈດີເພິ່ນຢູ່ທາງຕ່າງປະເທດພຸ້ນແຫຼະພີ່ນ້ອງເອີຍ. ເພື່ອສ້າງໄປລະ ເງິນມາໃຫ້ບ່າວຈັນເນາະ. ເອົາລົງ ເອົາລົງ. ສ້າງໄປ. ເນາະ ກິນນ້ຳ ເອົາໃຫ້ລາວກິນເລີຍນີ້ເດີ. ໂດຍ. ລາວກິນຈັກເທື່ອແລ້ວນ້ຳມື້ນີ້? ກິນສາມສີ່ເທື່ອແລ້ວ. ກິນບໍ່ນ້ຳ? ກິນນ້ຳນີ້ພາສາເຈົ້າວ່າຈັ່ງໃດ? ງວຍເດີ. ງວຍເດີ ງວຍເດີ. ງວຍເດີ. ກິນບໍ່? ງວຍເຈີ. ງວຍເຈີ. ງວຍເຈີ ຖືວ່າກິນແລ້ວ. ກິນແລ້ວ. ງວຍເຈີ. ເມື່ອຍເລີ ເມື່ອຍເລີເນາະ ເມື່ອຍເລີ. ເມື່ອຍເລີຄືກິນນ້ຳເນາະ. ກິນເຂົ້າຈະໂດຍ. ເອົ້າ ມື້ນີ້ທາງບ່າວຈັນຊື້ອັນນີ້ ມີແຕ່ເອົາເສື້ອບ່າວຈັນອອກໄປຕາກໄວ້ເດີ. ໂດຍ. ແລ້ວຈັ່ງມາໃສ່ເນາະ ນອນກາງຄືນເອົານຸ່ງເສື້ອແຂນຍາວເອົາ. ໂດຍ. ເພາະວ່າຢ້ານຍຸງ. ໂດຍ. ເນາະ. ເອົ້າ ໄປປະອີກກ່ອນໄດ໋ ດຽວຊິມາຢ້ຽມອີກຊ່ວງຄ່ຳເດີ. ດຽວຊິມາຢ້ຽມອີກ ເມືອຈູດົງກ່ອນ. ຄືກໍສະບາຍດີ. ສະບາຍດີ. ສະບາຍດີ. ບາຍບາຍ ຊັ້ນ ບາຍບາຍ. ເຮັດເປັນບໍ່? ສູ້ໆ ເຮັດສອງນິ້ວ. ໂອ້ຍ ເນາະ. ໃສ່ໄປລະ ໃສ່ໄປ. ເອົາ ນອນພັກຜ່ອນ ນອນພັກຜ່ອນ. ໄປເນາະ ທາງແລມໂບ້ອອກ ອັນ ເອົາໄປຮື້ເອົາສາດເມື່ອກີ້ນີ້ເດີ. ໂດຍ. ແລ້ວກໍເອົາໝອນນີ້ເກັບໄວ້ ເອົາໄວ້ທາງຫຼັງພຸ້ນແຫຼະ. ໂດຍ. ໃຄຢູ່ຕຽງນີ້ເພິ່ນວ່າງຢູ່. ໂດຍ. ບໍ່ໄດ້ວາງເຂົ້າວາງຂອງ. ເອົາເສື້ອໄປຕາກໄວ້ ມັນນັ້ນ. ໂດຍ. ເອົາໄມ້ຂຶ້ນກ່ອນເນາະ. ໂດຍ. ໂອເຄ ເອົາ ຝາກແລມໂບ້ເດີ ແລມໂບ້ເດີເນາະ. ໂດຍ. ເບິ່ງແຍງເອື້ອຍເດີ. ໂດຍ. ສະບາຍດີເນາະ. ສະບາຍດີເດີ. ເອົາ ຂອບມຸກຂອບໃຈເອື້ອຍເພິ່ນແດ່. ຂອບໃຈເດີເອື້ອຍໃຈບຸນເດີ ມາຊ່ອຍເສື້ອໃຫ້ແລມໂບ້ກັບໝອນໃຫ້ເອື້ອຍແລມໂບ້ເດີ. ແຕ່ນີ້ຕໍ່ໄປໃຫ້ຍືນໃຫ້ຍາວ ສຸຂະພາບແຂງແຮງ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ນອນໃຫ້ໄດ້ເງິນໝື່ນ ຕື່ນໃຫ້ໄດ້ເງິນແສນ ສາທຸ. ໂດຍເນາະ ສູ້ໆເດີເນາະ. ທາງແລມໂບ້ກໍໄດ້ເມື່ອຍແລ້ວ ລາວກໍໄດ້ເນາະ. ບາຍບາຍ. ເອົ້າເນາະ ກະໂອເຄພີ່ນ້ອງ ທາງຄລິບນີ້ທາງບ່າວຈັນກະມອບໝອນທີ່ນອນໃຫ້ທາງແລມໂບ້ເພິ່ນເນາະ ກະມອງເຫັນຄວາມສຳຄັນ ຜູ້ທີ່ເບິ່ງທີ່ແຍງນຳຫັ້ນແຫຼະ ວ່າຊັ້ນຊະເນາະ. ໃຫ້ກຳລັງໃຈທາງແລມໂບ້ເພິ່ນກະ ໂອ້ຍເນາະ ໃຄຖືວ່າຄົນແຂງແຮງພີ່ນ້ອງເອີຍ. ພັບຕາມຮອຍເກົ່າມັນແຫຼະ ເຮັດເປັນບໍ່? ບໍ່ເປັນ. ແລ້ວ ແລ້ວສະ ຂ້ອຍກໍເຮັດບໍ່ເປັນຄືກັນ. ເອົາຕົວນັ້ນລົງກ່ອນ ເອົາຕົວນີ້ລົງ ພັບທາງນີ້ບາດ ພັບຂຶ້ນ ປຶບ ພັບເຂົ້າເທື່ອລະໜ້ອຍ ທາງນີ້ກໍພັບເຂົ້າ ແລ້ວກໍປຶບ ເຢ້ ນີ້ຫິ້ວໄວ້ບາດນີ້ ມັດຕົວນີ້ໄວ້ ຖ່າຍໜັກສາມສີ່ເທື່ອແລ້ວມື້ນີ້. ໂອ້ ລາວກິນຫຍັງເດ້ເນາະ ຄືວ່າບໍ່ໄດ້ເອົາຫຍັງໃຫ້ກິນຫຼາຍເລີຍພີ່ນ້ອງ ກິນເຂົ້າໜຽວຢູ່ເນາະ. ກິນເຂົ້າໜຽວ. ແຕ່ວ່າລາວຖ່າຍເນາະ. ໂດຍ. ຖ່າຍເບົາມີແຕ່ເທື່ອດຽວ. ຖ່າຍໜັກມື້ນີ້ສາມເທື່ອ. ສາມເທື່ອ. ໂອ້ ລາວເມື່ອຍຕົວນີ້ແຫຼະຊັ້ນ. ລາວຈະແມ່ນລາວຜິດແນວກິນບໍ່ຈັກເນາະ. ເອົາລອງເບິ່ງ ລອງເບິ່ງອີກເນາະ. ເທື່ອລາວອາດຈະ ເພາະວ່າລາວເປັນຄົນທີ່ຖ່າຍຍາກແຕ່ເກົ່າເນາະ. ໂດຍ. ພໍຖ່າຍແລ້ວກໍຖ່າຍເລີຍໆ. ເອົາ ຈັ່ງໃດກໍຝາກແລມໂບ້ເບິ່ງແຍງໃກ້ຊິດນີ້ເດີ. ໂດຍ. ສະບາຍດີແລມໂບ້ເດີ. ໄປ ເອົາເກັບໄວ້ກ່ອນນະພີ່ນ້ອງເອີຍ ດຽວກັບມາໃໝ່ເນາະ. ບໍ່ໄດ້ໄປທາງໃດເລີຍ ພວກເຮົາກໍໄດ້ຢູ່ນີ້ເບິດມື້ເລີຍພີ່ນ້ອງ ຢູ່ນີ້ເນາະ. ກໍຕິດຕາມອາການຂອງທາງ ແມ່ນ້ອງວິເພິ່ນນຳກັນເນາະ. ກະຂໍຂອບໃຈຫຼາຍໆເນາະ. ມື້ນີ້ທາງພໍ່ຈັນຂໍຕົວລ່ຳລາຄລິບນີ້ໄປກ່ອນ. ເຈີກັນອີກຄລິບໜ້າແລ້ວກັນ. ຄລິບນີ້ຂອບພະຄຸນຫຼາຍໆ ທີ່ໃຫ້ກຽດຕິດຕາມເບິ່ງຊົມຄລິບນີ້ຈົນຈົບໂດຍບໍ່ຂ້າມໂຄສະນາ. ຂອບພະຄຸນຫຼາຍໆ ພີ່ນ້ອງເອີຍເນາະ. ໃຫ້ບຸນໄດ້ກຸສົນນຳກັນເດີ. ສາ